ໃນມື້ທີ່ເຮົາບໍ່ມີເງິນນະ ມັນກໍບໍ່ມີໃຜ, ແຕ່ວ່າມື້ໃດທີ່ເຮົາມີເງິນຂຶ້ນມານະ ບໍ່ອຶດຄົນຊິຮູ້ຈັກເຮົາ ບໍ່ອຶດເນາະ. ເຈົ້າມີຖານະດີຂຶ້ນມາໜ້ອຍໜຶ່ງ ເຈົ້າມີຊື່ສຽງ ແນ່ນອນກໍມີຄົນຢາກເຂົ້າຫາ ຢາກມີຄົນໄດ້ຜົນປະໂຫຍດນຳເຮົາ. ແຕ່ໃນມື້ໜຶ່ງທີ່ວ່າເຮົາບໍ່ມີໃຜ ໃນມື້ທີ່ເຮົາກຳລັງເລີ່ມຕົ້ນ ເລີ່ມຈາກສູນ ກຳລັງຍ່າງ ຮຽນຍ່າງຢູ່ ກຳລັງເດີນທາງໄປສູ່ຄວາມຝັນຂອງເຮົາ ໃນມື້ນັ້ນຈະບໍ່ມີໃຜເຂົ້າໃຈເຈົ້າ ຈົນຮອດມື້ທີ່ເຈົ້າສຳເລັດເນາະ ມື້ທີ່ຜົນງານຂອງເຈົ້າເປັນຮູບເປັນຮ່າງອອກມາ ມື້ນັ້ນແຫຼະ ເຂົາຈະເຂົ້າມາຫາເຈົ້າເອງ. ລອງຟັງເນາະ ຂີ້ປາກຄົນ ຮຸກຂອງລາວ ໃຈມັນໃຝ່ດີ ເປື້ອນສີເທົ່າໃດຈະລ້າງ ຢູ່ບົນຫົນທາງຊີວິດບໍ່ມີຄຳວ່າງ່າຍ ຢູ່ບົນຫົນທາງຊີວິດບໍ່ມີຄຳວ່າງ່າຍເນາະ ກໍໝາຍຄວາມວ່າຄົນທີ່ວ່າຈະເດີນທາງໄປຫາຄວາມຝັນ ມັນບໍ່ໄດ້ງ່າຍຫັ້ນນະ. ເຮົາຜິດພາດເນາະ ຄືເຮົາເປື້ອນສີ ເຮົາກໍຕ້ອງລ້າງອອກ ແລ້ວກໍເລີ່ມຕົ້ນໃໝ່ ແມ່ນຫຍັງປະມານນັ້ນ ຣີເຊັດໂຕເອງ. ທາງເດີນແຫ່ງຝັນ ຜ່ານຄືນຜ່ານວັນທັງດີ ແລະ ຮ້າຍ ບໍ່ສົນຂີ້ປາກໃຜ. ນີ້ແຮ່ງເປັນຄີເມັດເສດເລີຍເນາະ ບໍ່ສົນຂີ້ປາກໃຜ ມື້ໃດເຮົາປະສົບຜົນ ບໍ່ອຶດແຕ່ຄົນຊິເຂົ້າມາຫາ. ບໍ່ອຶດແຕ່ຄົນເນາະ ຊິເຂົ້າມາຫາ ໃນມື້ທີ່ເຮົາປະສົບຜົນ ກໍປະມານນັ້ນເນາະ. ເປັນອີກເພງໜຶ່ງທີ່ວ່າໃຫ້ກຳລັງໃຈໄດ້ດີເນາະ ສຳລັບໃຜທີ່ວ່າທໍ້ແທ້ ຫຼືວ່າມີຄົນດູຖູກ ກໍລອງຟັງເພງນີ້ເພື່ອເປັນແຮງໃຈໃຫ້ກັບໂຕເອງເນາະ ໄດ້ສູ້ຕໍ່ໄປເພື່ອຄວາມຝັນຂອງໂຕເອງຫັ້ນລະ. ຝາກເພງນີ້ໄວ້ລະກັນເນາະ ຂີ້ປາກຄົນ ເປັນອີກໜຶ່ງບົດເພງຈາກອ້າຍຕີທີ່ວ່າດີຫຼາຍໆເນາະ ແລ້ວກະເປັນການຟີເຈີຣິງຂ້າມຊາດໄທລາວທີ່ວ່າລົງໂຕເນາະ ອ້າຍເກັ່ງລາວກະຖ່າຍທອດອອກມາໄດ້ແບບເລິກເຊິ່ງຫຼາຍ ແລ້ວກະຊົມເຊີຍດ້ານຂອງໂປຣດັກຊັນເນາະ ມີການຄອນທິນິວຕ່າງໆ ທີ່ວ່າການເຊື່ອມຊີນທີ່ວ່າມັນເຈັງຫັ້ນນະ ຄືຊັອດນີ້ເນາະ ເຮົາເຫັນແລ້ວມີຮູບອ້າຍເກັ່ງຢູ່ນີ້ ມັນໜ້າຈະແບບມີຫຍັງຈັກຢ່າງທີ່ວ່າຕ້ອງລິ້ງແຫຼະ ແລ້ວມັນກໍລິ້ງແທ້ໆ ເຫັນລາວຮ້ອງຢູ່ຫັ້ນ ແລ້ວກໍດີໂຊບເຂົ້າໄປ ແລ້ວກໍມາທຣານຊິຊັນໂຕນີ້ອີກ ໝູນ ແລ້ວກໍໝູນມາປ່ຽນຊຸດ ປະມານນີ້ ໜ້າຈະແມ່ນກຣີນສະກຣີນເນາະ ໂຕນີ້ທາງຫຼັງເປັນທາມແລັບຂອງຄົນຍ່າງຫຼາຍໆ. ແລ້ວໂຕນີ້ກໍໃຊ້ສະປີດຊັດເຕີຕ່ຳບໍ ຫຼືວ່າປັບເຟຣມເຣດມັນຕ່ຳລົງ ບໍ່ແນ່ໃຈເນາະ. ແຕ່ວ່າເລື່ອງຄອສຕູມອ້າຍເກັ່ງນີ້ລາວ ຄອສຕູມລາວຫຼາຍອີ່ຫຼີເນາະ ແບບມັນແຟນຕາຊີດີ. ປະມານນີ້ເນາະ ແຕ່ວ່າຄັນເອັມວີບໍ່ແມ່ນອ້າຍຕີສະແດງນີ້ ຂ້ອຍວ່າຂ້ອຍອິນກວ່ານີ້ເນາະ ແລ້ວຈຶ່ງມາທຣາຍອິນ ປ່ຽນສະຫຼັບຮ່າງລາວ ຕອນສະຫຼັບຮ່າງລາວເຂົ້າມາໃນຊັອດອັນຟູແບນນີ້ກໍໄດ້ຊີ້ນະ ຫຼືວ່າໃຫ້ນັກສະແດງທີ່ວ່າໜ້າຕາບ້ານນອກຫັ້ນມາຮ້ອງເພງແດ່ ແລ້ວກໍມີຫຍັງຈັກຢ່າງເນາະ ກໍບໍ່ຮູ້ເນາະ ລາງເທື່ອລາວກໍຢາກນຳສະເໜີເອງ. ວ່າໂດຍລວມໂອເຄເນາະ ຂ້ອຍໃຫ້ 8 ສ່ວນ 10 ເພງນີ້ ໂອເຄ. ສຳລັບໃຜທີ່ວ່າມີເພງໃດຢາກໃຫ້ເອົາມາວິເຄາະ ຫຼືວ່າເວົ້າສູ່ກັນຟັງເນາະ ໃນມຸມມອງຂອງເຮົາເອງ ແລ້ວກະມຸມມອງຈາກໝູ່ເພື່ອນ ແຊກັນເຂົ້າມາໄດ້ເນາະ ແນະນຳກັນເຂົ້າມາໄດ້ ດຽວຈະເອົາມາສູ່ຟັງກັນຫຼາຍໆເນາະ. ຝາກຕິດຕາມຊ່ອງແດ່ເດີ ກົດຕິດຕາມກັນໄວ້ ເພື່ອຈະບໍ່ໄດ້ພາດໃນຄລິບຕໍ່ໄປເນາະ ແລ້ວກະຈະບໍ່ໄດ້ພາດບົດເພງດີໆ ທີ່ວ່າເຮົາຈະນຳສະເໜີສູ່ໝູ່ຄູ່ຟັງ.